ໃນປັດຈຸບັນ ຈັງຫວັດມຸກດາຫານຂອງປະເທດໄທ ໄດ້ມີການປະກາດເປັນພື້ນທີ່ສີແດງ ເນື່ອງຈາກວ່າມີການລະບາດຂອງພະຍາດໄຂ້ເລືອດດຳ ຫຼືວ່າພະຍາດແອນແທຣັກ ທີ່ວ່າເຄີຍລະບາດໃນແຂວງຈຳປາສັກຂອງລາວໃນປີ 2024 ທີ່ຜ່ານມາ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງພະຍາດໄຂ້ເລືອດດຳທີ່ກຳລັງລະບາດໃນພື້ນທີ່ໜຶ່ງໃນປະເທດໄທ ກໍຄືຈັງຫວັດມຸກດາຫານ ທີ່ມີຄວາມໃກ້ຄຽງກັບແຂວງສະຫວັນນະເຂດຂອງລາວເນາະ, ເຊິ່ງວ່າພະຍາດໄຂ້ເລືອດດຳນີ້ເຄີຍລະບາດໃນລາວມາກ່ອນ ໃນຊ່ວງເດືອນມີນາປີ 2024 ທີ່ຜ່ານມາ ທີ່ແຂວງຈຳປາສັກ ຢູ່ທາງພາກໃຕ້ຂອງລາວ. ຄືຕອນນີ້ຈັງຫວັດມຸກດາຫານຂອງປະເທດໄທໄດ້ປະກາດເປັນພື້ນທີ່ສີແດງ ຫຼັງພົບຜູ້ເສຍຊີວິດຈາກພະຍາດໄຂ້ເລືອດດຳ ຫຼືວ່າພະຍາດແອນແທຣັກ. ສຳນັກຂ່າວມະຕິຊົນອອນລາຍປະເທດໄທໄດ້ລາຍງານໃນວັນທີ 30 ເມສາ ປີ 2025 ວ່າ ນາຍອຳເພີດອນຕານ ຈັງຫວັດມຸກດາຫານ ໄດ້ອອກແຈ້ງການເຕືອນເລື່ອງຂອງມາດຕະການຄວບຄຸມພະຍາດ ຫຼັງມີຜູ້ເສຍຊີວິດໜຶ່ງຄົນ ຈາກການສຳຜັດງົວຄວາຍ ແລະ ນຳໄປຮັບປະທານ. ຕໍ່ມາໄດ້ມີອາການໄຂ້ ແລະ ກໍມີຕຸ່ມບໍລິເວນຜິວໜັງ ຈຶ່ງໄດ້ສົ່ງໄປທີ່ໂຮງໝໍ ແລະ ເສຍຊີວິດໃນເວລາຕໍ່ມາ. ສັນນິຖານເບື້ອງຕົ້ນວ່າມີການຕິດເຊື້ອພະຍາດໄຂ້ເລືອດດຳ ຫຼືວ່າພະຍາດແອນແທຣັກ. ໃນແຈ້ງການຍັງໄດ້ລະບຸຕື່ມອີກວ່າ ເພື່ອໃຫ້ການຄວບຄຸມພະຍາດ ແລະ ກໍການເຝົ້າລະວັງການແຜ່ລະບາດພະຍາດໄຂ້ເລືອດດຳ, ນາຍອຳເພີດອນຕານເນາະ ຈຶ່ງໄດ້ຕັ້ງຈຸດກວດ, ຈຸດສະກັດ ເພື່ອປ້ອງກັນການເຄື່ອນຍ້າຍງົວຄວາຍ ແລະ ແບ້ເຂົ້າອອກໃນພື້ນທີ່ອຳເພີດອນຕານ. ນອກຈາກນັ້ນ ຍັງໄດ້ອອກມາດຕະການຄວບຄຸມພະຍາດດັ່ງກ່າວ. ພະຍາດໄຂ້ເລືອດດຳ ຫຼືວ່າພະຍາດແອນແທຣັກ ເປັນພະຍາດຕິດຕໍ່ຮ້າຍແຮງທີ່ເກີດຈາກເຊື້ອແບັກທີເຣຍ ໄດ້ພົບໄດ້ທົ່ວໄປຕາມທຳມະຊາດ, ໂດຍສະເພາະໃນດິນ, ໃນນ້ຳ ແລະ ກະວັດສະດຸຈາກພືດ, ສັດ, ເນື່ອງຈາກວ່າເຊື້ອທົນຄວາມຮ້ອນ ແລະ ກະເຢັນໄດ້ດີ, ສາມາດຢູ່ໃນດິນໄດ້ດົນກວ່າ 10 ປີເນາະ. ອັນນີ້ກໍຄືເລື່ອງຂອງເຊື້ອພະຍາດທີ່ວ່າມັນປະປົນຢູ່ໃນດິນເນາະ ທີ່ວ່າມີຄວາມທົນທານຕໍ່ສະພາບອາກາດ, ບໍ່ວ່າຈະເປັນອາກາດຮ້ອນ, ອາກາດໜາວ ກໍສາມາດທົນໄດ້ ແລະ ຢູ່ໄດ້ນານເຖິງ 10 ປີ. ຖ້າໃນຊ່ວງ 10 ປີມີການຕິດໃສ່ງົວຄວາຍ ຫຼືວ່າຄົນ ກໍສາມາດທີ່ຈະແຜ່ເຊື້ອໄດ້ຕື່ມອີກເນາະ. ອັນນີ້ກໍຄືຄວາມຮ້າຍແຮງຂອງພະຍາດແອນແທຣັກເນາະ. ແລະ ບັດນີ້ເຮົາມາຮູ້ຈັກດຽວແອນແທຣັກ ຫຼືວ່າໄຂ້ເລືອດດຳນີ້ ເປັນພະຍາດທີ່ມີຄວາມອັນຕະລາຍສູງ. ຫຼາຍທ່ານອາດຈະເຄີຍເຫັນເນາະ ເພາະວ່າໃນລາວເຮົາເອງກໍມີປະສົບການໃນຊ່ວງທີ່ຜ່ານມາ ໃນປະມານເດືອນມີນາປີ 2024 ທີ່ຜ່ານມາ ເຄີຍລະບາດຢູ່ທີ່ພາກໃຕ້ຂອງລາວເນາະ. ພະຍາດໄຂ້ເລືອດດຳ ຫຼືວ່າແອນແທຣັກ ທີ່ວ່າເຮົາຮູ້ກັນດີເນາະ ເປັນພະຍາດທີ່ຕິດຕໍ່ຊະນິດໜຶ່ງທີ່ເກີດຈາກເຊື້ອຈຸລິນຊີທີ່ມີຊື່ວ່າ Bacillus anthracis ເນາະ. ເປັນເຊື້ອພະຍາດທີ່ມີຄວາມສາມາດຕິດຕໍ່ໄດ້ຢ່າງວ່ອງໄວຈາກສັດສູ່ຄົນ ແລະ ກໍຈາກຄົນສູ່ຄົນ ໂດຍການສຳຜັດໂດຍກົງ, ຈາກການສູດດົມ ແລະ ກໍຈາກການກິນເຊື້ອພະຍາດທີ່ມີໄຂ້ເລືອດດຳທີ່ປົນເປື້ອນນຳອາຫານເຂົ້າໄປ, ຕົວຢ່າງໃນພວກເນື້ອງົວ, ຊີ້ນງົວ ຫຼືວ່າຊີ້ນຄວາຍເນາະ. ເມື່ອອີງໃສ່ປະຫວັດທາງດ້ານລະບາດວິທະຍາໃນໄລຍະທີ່ຜ່ານມາ ຈຶ່ງໄດ້ພົບວ່າພະຍາດໄຂ້ເລືອດດຳ ຫຼືວ່າແອນແທຣັກ ເປັນພະຍາດທີ່ຕິດຕໍ່ທີ່ມີການລະບາດແບບບົ່ມຊ້ອນຢູ່ໃນ ສປປ ລາວ ຂອງເຮົາຢູ່ແລ້ວ. ເມື່ອໃດທີ່ວ່າສະພາບແວດລ້ອມອຳນວຍຄວາມສະດວກ ຫຼືວ່າສ້າງເງື່ອນໄຂໃຫ້ແກ່ການເກີດການລະບາດ, ພະຍາດດັ່ງກ່າວກໍຈະຈາກພື້ນທີ່ໜຶ່ງເນາະ ສາມາດທີ່ຈະລະບາດໄປຍັງອີກພື້ນທີ່ໜຶ່ງຢ່າງວ່ອງໄວ, ເຊິ່ງເປັນບັນຫາສາເຫດເນາະ ອັນສຳຄັນຂອງການເຈັບເປັນ ແລະ ກະເສຍຊີວິດຂອງປະຊາຊົນ. ໃນວັນທີ 2 ເດືອນມີນາ ປີ 2024 ທີ່ຜ່ານມາ, ມີລາຍງານພົບກໍລະນີສົງໄສປະຊາຊົນຕິດເຊື້ອພະຍາດໄຂ້ເລືອດດຳ ຫຼືວ່າພະຍາດແອນແທຣັກ ຢູ່ໃນ 10 ໝູ່ບ້ານເນາະ ສອງເມືອງຂອງແຂວງຈຳປາສັກ ຢູ່ທາງພາກໃຕ້ຂອງລາວ ທັງໝົດເນາະ ມີຢູ່ 54 ກໍລະນີ, ບໍ່ມີຜູ້ເສຍຊີວິດຈາກເຫດການດັ່ງກ່າວ. ເຊິ່ງການລະບາດໃນຄັ້ງນັ້ນເນາະ ແມ່ນມີສາເຫດມາຈາກການກິນຊີ້ນງົວທີ່ລົ້ມຕາຍໂດຍບໍ່ຮູ້ສາເຫດ, ເຊິ່ງຊາວບ້ານນີ້ກໍເຂົາເຈົ້າເສຍດາຍເນາະ ເວລາງົວຄວາຍຕາຍ ເພາະວ່າມັນເປັນສັດໃຫຍ່ເນາະ, ເວລາຕາຍຕາມທຳມະຊາດ ຫຼືວ່າຕາຍທີ່ແບບບໍ່ຮູ້ສາເຫດເນາະ ຊາວບ້ານກໍຈະມີຄວາມເສຍດາຍ ເພາະວ່າມັນມີມູນຄ່າສູງ ຈຶ່ງເອົາມາກິນເນາະ, ແຕ່ວ່າການປຸງແຕ່ງນີ້ອາດຈະບໍ່ໄດ້ສຸກ 100% ເນາະ, ເຊິ່ງວ່າພະຍາດແອນແທຣັກນີ້ມັນທົນຄວາມຮ້ອນໄດ້ຫຼາຍ ສະນັ້ນເນາະ ຖ້າວ່າການປຸງແຕ່ງທຳມະດານີ້ເນາະ ອັນນີ້ຄືບໍ່ປອດໄພເນາະ ເພາະວ່າສາມາດທີ່ຈະຕິດເຊື້ອໄດ້, ຕ້ອງໃຫ້ມັນສຸກໆເນາະ ຕ້ອງເກີນ 100 ອົງສາຂຶ້ນໄປ ສຳລັບການປຸງແຕ່ງ ຈຶ່ງເຮັດໃຫ້ເຊື້ອພະຍາດໂຕນີ້ມັນຕາຍ. ຄັນວ່າຄວາມຮ້ອນລະດັບແບບຕ່ຳກວ່າ 100 ລົງມານີ້ ອາດຈະເຮັດໃຫ້ພະຍາດຍັງຢູ່ ແລ້ວກໍສາມາດທີ່ຈະເຂົ້າໄປສູ່ຮ່າງກາຍຂອງເຮົາໄດ້ເນາະ ແລ້ວກໍສາມາດທີ່ຈະແຜ່ເຊື້ອຈາກຄົນສູ່ຄົນໄດ້ຢ່າງງ່າຍດາຍເນາະ. ດຽວເຮົາມາສຶກສາລາຍລະອຽດນຳກັນເລື່ອງຂອງພະຍາດໄຂ້ເລືອດດຳ ຫຼືວ່າແອນແທຣັກເນາະ ເພາະວ່າຫຼາຍຄົນອາດຈະຍັງບໍ່ຮູ້ເນາະ ຄືພະຍາດໄຂ້ເລືອດດຳທີ່ເຮົາເອີ້ນກັນເນາະ ແຕ່ວ່າທາງວິທະຍາສາດເຂົາເອີ້ນວ່າແອນແທຣັກ ເປັນພະຍາດທີ່ມີຄວາມຮ້າຍແຮງເນາະ ທີ່ເກີດຈາກເຊື້ອແບັກທີເຣຍເນາະ. ອັນນີ້ເຮົາຮູ້ນຳກັນຢູ່ແລ້ວເນາະ ຄືມັນພົບໄດ້ທົ່ວໄປເນາະ ພົບໄດ້ທົ່ວໄປຢູ່ແລ້ວ ຕາມດິນຕາມຫຍັງ ແຕ່ວ່າມັນຂຶ້ນກັບສະພາບອາກາດ ຫຼືວ່າເງື່ອນໄຂຕ່າງໆ ທີ່ຈະເຮັດໃຫ້ເຊື້ອນີ້ມັນຕິດມາສູ່ງົວຄວາຍ ຫຼືວ່າຕິດມາສູ່ຄົນ. ສ່ວນໃຫຍ່ມັນຈະຕິດຜ່ານສັດຫຼາຍກວ່າ ເພາະວ່າສັດນີ້ກິນຫຍ້າຈາກດິນເນາະ ເພາະວ່າເຊື້ອພວກນີ້ສ່ວນຫຼາຍມັນຢູ່ໃນດິນເນາະ ແລ້ວກະຈະມາຕິດໃສ່ງົວຄວາຍ ງົວຄວາຍກໍຕິດໃສ່ກັນເອງ ແລ້ວກະງົວຄວາຍອາດຈະນຳມາສູ່ຄົນ ເພາະວ່າຄົນກິນຊີ້ນງົວຊີ້ນຄວາຍເນາະ. ສ່ວນຫຼາຍກໍຈະເປັນລັກສະນະແບບນີ້ ສຳລັບເສັ້ນທາງຂອງການຂະຫຍາຍເນາະ ການຕິດຕໍ່ຂອງເຊື້ອພະຍາດແອນແທຣັກ. ສຳລັບອາການເບື້ອງຕົ້ນຂອງຜູ້ທີ່ວ່າມີການຕິດເຊື້ອມາແລ້ວເນາະ ໃຫ້ສັງເກດດີໆ ກໍຄືຂໍ້ທີໜຶ່ງ ກໍຄືມີອາການມີໄຂ້ ມີໄຂ້ໜາວສັ່ນເນາະ ກໍຄືໄຂ້ທົ່ວໄປນີ້ແຫຼະ ກໍຄືຮ່າງກາຍມີອຸນຫະພູມເພີ່ມຂຶ້ນເນາະ ອາດຈະມີການໜາວສັ່ນ ຮ່າງກາຍບໍ່ປົກກະຕິເນາະ. ອັນນີ້ມີໄຂ້ຂັ້ນທຳອິດ. ຂັ້ນທີສອງ ກໍຈະມີອາການປຸ້ນທ້ອງ ຫຼືວ່າມີການມວນທ້ອງ ປວດຮາກຕະຫຼອດເວລາ ແຕ່ວ່າບໍ່ຮາກເນາະ ກໍຄືອັນນີ້ຄືອາການຂັ້ນສອງ. ແລະ ຕໍ່ມາກໍຄືມີການເຈັບທ້ອງຮຸນແຮງເນາະ ເຈັບທ້ອງຮຸນແຮງ ອາດຈະມີການຖ່າຍ ເພາະວ່າອັນນີ້ມັນກ່ຽວຂ້ອງກັບເລື່ອງຂອງເຊື້ອໂລກທີ່ວ່າມັນເຂົ້າໄປໃນກະແສເລືອດຂອງເຮົາເນາະ ອາດຈະໄປທຳລາຍເລື່ອງຂອງການເຮັດວຽກປົກກະຕິຂອງຮ່າງກາຍເນາະ ໃຫ້ມັນຜິດພ້ຽນໄປ ຈຶ່ງເຮັດໃຫ້ເກີດອາການແປກໆ ບໍ່ວ່າຈະເປັນໄຂ້ ປວດທ້ອງ ປວດຮາກ ແລະກະເຈັບທ້ອງຢ່າງຮຸນແຮງ ແລະກະມີບາດແຜເນາະ ມີການເກີດຮອຍຈ້ຳໆ ຄືກັບເຮົາເອົາແບບກອກຢາມາຈ້ຳໃສ່ເນາະ ກໍຄືຈະເປັນຈຸດໆໆ ເຊິ່ງວ່າມັນເປັນຈຸດບໍລິເວນເນື້ອຕາຍ. ອັນນີ້ຄືຈຸດທີ່ເຊື້ອມັນຢູ່ເນາະ ຄືຈຸດທີ່ເຊື້ອມັນຢູ່ ແລະ ໂຕນີ້ກະມັນຈະກິນຜິວໜັງຂອງເຮົາເປັນບໍລິເວນກວ້າງໄປເລື້ອຍໆ ຖ້າວ່າເຮົາປິ່ນປົວບໍ່ທັນເນາະ. ອັນນີ້ກະຄືຈຸດສັງເກດເນາະ ຂອງພະຍາດແອນແທຣັກ ແລະ ຕໍ່ມາກະຈະຫາຍໃຈລຳບາກເນາະ ຄັນວ່າໄປໂຮງໝໍຊ້ານີ້ກະຈະເສຍຊີວິດເນາະ ເພາະວ່າໂຕນີ້ມັນກ່ຽວຂ້ອງກັບເລື່ອງຂອງລະບົບຫາຍໃຈ ຫາຍໃຈຝືດ ຫາຍໃຈບໍ່ເຕັມອີ່ມ ແລະກະຈະເຮັດໃຫ້ສະໝອງຂາດອອກຊີເຈນ ແລະ ເສຍຊີວິດໃນທີ່ສຸດ. ສະນັ້ນ ຖ້າວ່າເນາະ ເຮົາມີໄຂ້ ປວດທ້ອງ ປວດຮາກ ແລະກະເຈັບທ້ອງຮຸນແຮງ ແລະກະມີບາດແຜທີ່ຂຶ້ນຕາມຮ່າງກາຍ ຄ້າຍໆກັບແບບວ່າເປັນຮອຍຖືກກອກຢາ ຫຼືວ່າຖືກຖ່ານໄຟ ຖືກຫຍັງທີ່ມັນເປັນຈຸດໆ ເປັນເນື້ອຕາຍບໍລິເວນເນາະ ແລ້ວກະເປັນດຳໆ ຂອບແດງໆ ແບບນີ້ ໃຫ້ໄປໂຮງໝໍໂດຍດ່ວນ ເພາະວ່າອັນນີ້ແນ່ນອນ 100% ແລ້ວກະຄືຕິດພະຍາດແອນແທຣັກ ຫຼືວ່າພະຍາດໄຂ້ເລືອດດຳເນາະ. ແລະ ບັດນີ້ມາເບິ່ງວິທີການປ້ອງກັນສຳລັບການທີ່ເຮົາຈະຫ່າງໄກຈາກພະຍາດໄຂ້ເລືອດດຳ ຫຼືວ່າແອນແທຣັກເນາະ. ຕົວທີໜຶ່ງກໍຄືຫຼີກລ່ຽງການສຳຜັດກັບພາຫະ ກໍຄືສັດເນາະ ສັດນີ້ກິນຫຍ້າຈາກພື້ນດິນ ເພາະວ່າເຊື້ອໂລກຢູ່ໃນດິນນີ້ກະຈະເຮັດໃຫ້ງົວຄວາຍມັນຕິດໄດ້ງ່າຍ ແຕ່ມັນກໍບໍ່ໄດ້ຕິດທຸກຊ່ວງດອກ ມັນກໍມີແຕ່ບາງພື້ນທີ່ຊື່ໆເນາະ. ແລະກະຫຼີກລ່ຽງ ບໍ່ຕ້ອງໄປສຳຜັດງົວ ບໍ່ຕ້ອງໄປສຳຜັດຄວາຍໃນຊ່ວງນີ້ເນາະ ໃຫ້ຫຼີກລ່ຽງເນາະ. ຄັນວ່າໄປສຳຜັດມາແລ້ວກໍຕ້ອງໄດ້ລ້າງມື ຫຼືວ່າພະຍາຍາມລ້າງດັງໃຫ້ດີເນາະ ແລະກະລ້າງມືຊຳລະຮ່າງກາຍ ເວລາເຮົາໄປສຳຜັດງົວຄວາຍ. ແລະຕໍ່ມາກໍຄືການບໍລິໂພກຊີ້ນສັດທີ່ໄດ້ຮັບການຮັບຮອງເນາະ ກໍຄືການກວດ ແລະຕົວຢ່າງຄືໄປຊື້ຊີ້ນຈາກໂຮງຂ້າສັດທີ່ຜ່ານການກວດຈາກສາທາລະນະສຸກເນາະ ກໍຄືມັນຈະປອດໄພກວ່າ. ແຕ່ທາງທີ່ດີງົດໄປເລີຍເນາະ ຊີ້ນງົວ ຊີ້ນຄວາຍ ຊີ້ນແບ້ໃນຊ່ວງນີ້ບໍ່ຕ້ອງກິນເນາະ ອັນນີ້ຄືທາງທີ່ຫຼີກລ່ຽງໄດ້ດີທີ່ສຸດ. ແຕ່ຖ້າວ່າຈຳເປັນຕ້ອງກິນແທ້ໆ ໃຫ້ຊື້ຈາກຕະຫຼາດທີ່ມີການຮັບຮອງຈາກສາທາລະນະສຸກເນາະ ທີ່ວ່າເຂົາກວດກ່ອນຈະມີການຂ້າສັດ ໂຕນີ້ຈະປອດໄພຂຶ້ນມາໃນລະດັບໜຶ່ງເນາະ ແຕ່ມັນກໍບໍ່ 100% ດອກ ເພາະວ່າບ້ານເຮົາກໍຮູ້ກັນຢູ່ເນາະ ມັນມີມາຈາກຫຼາຍແຫຼ່ງສຳລັບຊີ້ນງົວຊີ້ນຄວາຍ ບາງທີຊາວບ້ານກໍຂ້າກັນເອງ ບໍ່ແມ່ນວ່າຊິຜ່ານໂຮງຂ້າສັດທັງໝົດເນາະ. ແລະຕໍ່ມາກໍຄືການແຈ້ງໜ່ວຍງານທີ່ກ່ຽວຂ້ອງທັນທີ ຫາກວ່າພົບກໍລະນີສົງໄສງົວຄວາຍເປັນ ຫຼືວ່າຄົນເປັນ ໃຫ້ຮີບແຈ້ງໜ່ວຍງານທີ່ກ່ຽວຂ້ອງ ກໍຄືສາທາລະນະສຸກທີ່ຢູ່ໃກ້ບ້ານຂອງທ່ານເນາະ ໃຫ້ເຂົ້າມາກວດສອບໂດຍດ່ວນເນາະ. ຫາກວ່າພົບກໍລະນີງົວຄວາຍຜິດປົກກະຕິໃຫ້ແຈ້ງເນາະ ອັນນີ້ກໍຄືມັນບໍ່ມີສາເຫດເນາະ ຢູ່ໆກໍລົ້ມຕາຍ ຫຼືວ່າງົວຄວາຍມີຮອຍຈ້ຳເປັນຈຸດເປັນຈຸດເປັນຈຸດ ຄ້າຍໆຄືໄຟໄໝ້ແບບນີ້ເນາະ ໃຫ້ແຈ້ງສາທາລະນະສຸກເຂົ້າມາເບິ່ງຢ່າງດ່ວນເນາະ. ແລ້ວກໍຫາກວ່າມີອາການເນາະ ຄັນຄົນເຮົາຕິດແລ້ວມີອາການຄືທີ່ວ່າເນາະ ກໍມີໄຂ້ ປວດທ້ອງ ປຸ້ນທ້ອງ ຫຼືວ່າເຈັບທ້ອງຮຸນແຮງ ຫຼືວ່າມີບາດແຜຂຶ້ນມາຄ້າຍໆກັບຖືກໄຟໄໝ້ແບບນີ້ເນາະ ໃຫ້ໂທຫາສາທາລະນະສຸກໂດຍດ່ວນ ເພາະວ່າໂຕນີ້ກໍຈະຊ່ວຍຫຼຸດຜ່ອນໃນເລື່ອງຂອງການແຜ່ເຊື້ອໄປຍັງຄົນອື່ນໃນຄອບຄົວເນາະ. ແລະ ບັດນີ້ການຕິດຕໍ່ລະຫວ່າງຄົນສູ່ຄົນ ກໍຄືການສຳຜັດ ຫຼືວ່າການຜ່າສັດທີ່ເຈັບປ່ວຍ ກໍຄືຄົວສັດຫັ້ນແຫຼະ. ສົມມຸດວ່າງົວຕາຍ ຄວາຍຕາຍແລ້ວເນາະ ເຮົາໄປສຳຜັດໃນການຄົວຊີ້ນງົວຊີ້ນຄວາຍແບບນີ້ ກໍຈະເຮັດໃຫ້ເຮົານີ້ຕິດເຊື້ອພະຍາດໄດ້ງ່າຍ ຫຼືວ່າການຮັບປະທານຊີ້ນທີ່ມີເຊື້ອເນາະ ທີ່ວ່າມັນບໍ່ສຸກ 100% ເນາະ ຄືບາງທີບ້ານເຮົາກິນສຸກໆດິບໆ ກິນຊອຍຈຸ ເລືອດແປ້ງແບບນີ້ເນາະ ອັນນີ້ອັນຕະລາຍ ໂດຍສະເພາະງົວຄວາຍຕາຍ ຢ່າສູ່ໄປກິນດິບເດັດຂາດເນາະ ບໍ່ວ່າຈະຕາຍໃນກໍລະນີໃດກໍຕາມ. ມັນບໍ່ສະເພາະແຕ່ເຊື້ອພະຍາດອັນແອນແທຣັກ ຫຼືວ່າໄຂ້ເລືອດດຳດອກ ພະຍາດອື່ນໆກໍຄືກັນເນາະ ຕ້ອງໄດ້ລະມັດລະວັງ ຖ້າວ່າງົວຄວາຍຕາຍຈາກບໍ່ຮູ້ສາເຫດນັ້ນນະເນາະ ຕ້ອງໄດ້ຫຼີກລ່ຽງເນາະ. ແລ້ວກະຕິດຈາກການຫາຍໃຈເອົາຝຸ່ນດິນ ຫຼືວ່າຊາກສັດທີ່ມີ ສະປໍເນາະ ມີສະປໍຂອງເຊື້ອເຂົ້າໄປ. ຕົວຢ່າງຄືເຮົາເຂົ້າໄປໃນຄອກງົວຄອກຄວາຍ ຮ້ອຍທັງຮ້ອຍມັນມີຢູ່ແລ້ວເນາະ ຄື ຝຸ່ນທີ່ມັນປົນໂດຍເຊື້ອໂລກຫັ້ນນະ ເວລາເຮົາເຂົ້າໄປໃນຄອກງົວຄອກຄວາຍ ບາງທີຫຼາຍງົວຄວາຍເຂົ້າໄປ ຂີ້ຝຸ່ນມັນໄຫງຂຶ້ນມາ ອັນນີ້ກໍມີໂອກາດຊິຕິດໄດ້ເນາະ. ສະນັ້ນເນາະ ຫຼີກລ່ຽງການເຂົ້າໄປຄອກງົວຄອກຄວາຍ ຊ່ວງນີ້ກໍຕ້ອງໄດ້ມີການໃສ່ຜ້າອັດປາກ ປ້ອງກັນຢ່າງດີ ອອກມາກໍຕ້ອງອາບນ້ຳ ລ້າງຕົນລ້າງໂຕ ລ້າງຊ່ອງດັງເນາະ. ອັນນີ້ກໍຈະຊ່ວຍຫຼີກລ່ຽງໃນເລື່ອງຂອງການຕິດພະຍາດໄດ້ດີເນາະ. ທ່ານໃດທີ່ວ່າມີງົວຄວາຍຫຼາຍ ຕ້ອງໄດ້ເພີ່ມມາດຕະການເນາະ ເພາະວ່າຖືວ່າເປັນກຸ່ມທີ່ມີຄວາມສ່ຽງຫຼາຍກວ່າຄົນອື່ນໆເນາະ. ຄັນວ່າເຮົາຢູ່ນຳໝູ່ບ້ານດຽວກັນນີ້ ກໍໂອກາດທີ່ຈະຕິດມັນກໍໜ້ອຍ ແຕ່ຄອບຄົວໃດທີ່ວ່າລ້ຽງງົວລ້ຽງຄວາຍນີ້ ມີໂອກາດທີ່ຈະຕິດສູງ. ສະນັ້ນຕ້ອງໄດ້ລະມັດລະວັງກວ່າຄອບຄົວອື່ນໆເນາະ. ອັນນີ້ຢ່າປະໝາດ ເພາະວ່າຖ້າມັນເກີດຂຶ້ນແລ້ວ ມັນເຖິງແກ່ຊີວິດໄດ້ ຖ້າຫາກວ່າເຮົາປິ່ນປົວບໍ່ທັນເນາະ. ແລະ ບັດນີ້ສິ່ງທີ່ຄວນຕ້ອງລະວັງກໍຄືຜູ້ທີ່ວ່າລ້ຽງສັດງົວຄວາຍນີ້ເນາະ ຄືເຮົາວ່າລະ ຢູ່ໃຫ້ຫ່າງໆກ່ອນເນາະ ຢຸດການສຳຜັດໂດຍກົງເນາະ ໝັ່ນລ້າງມື ແລ້ວກະບໍ່ຄວນບໍລິໂພກຊີ້ນງົວ. ຊ່ວງນີ້ທ່ານໃດທີ່ເປັນແບບສາຍຊອຍຈຸ ຫຼືວ່າສາຍແບບເລືອດແປ້ງ ຫຼືວ່າໝາເພຍຫຍັງຕ່າງໆເນາະ ງົດໄປກ່ອນ. ພວກປີ້ງນ້ຳຕົກຫຍັງຕ່າງໆ ໂຕນີ້ຂ້າເຊື້ອໂລກບໍ່ໄດ້ເນາະ ໃຫ້ງົດໄປກ່ອນ. ບໍ່ວ່າງົວຢູ່ຕະຫຼາດ ຫຼືວ່າງົວຢູ່ໃສກໍຕາມ ທາງທີ່ດີທີ່ສຸດ ຖ້າວ່າຢາກໝັ້ນໃຈ 100% ກໍຄວນງົດ ບໍ່ຕ້ອງກິນຊ່ວງນີ້ເນາະ ຢ່າມັນໄວ້ ໄປກິນໂຕອື່ນກ່ອນ ແລະ ໃຫ້ມັນຜ່ານຊ່ວງນີ້ໄປຈັ່ງຄ່ອຍກິນ ຄັນວ່າຢາກປອດໄພເນາະ. ເພາະວ່າເຮົາເອງກໍບໍ່ໄດ້ໝັ້ນໃຈ 100% ດອກວ່າງົວມັນມາຈາກແຫຼ່ງໃດແຫຼ່ງໃດ ໃຜຊິຮູ້ເນາະ. ໂດຍສະເພາະໃນແຂວງສະຫວັນນະເຂດ ທີ່ມີຄວາມໃກ້ຄຽງກັບແຫຼ່ງທີ່ວ່າເກີດການລະບາດ ກໍຄືຈັງຫວັດມຸກດາຫານຂອງປະເທດໄທ ມັນຢູ່ຄົນລະຟາກນ້ຳເນາະ. ອັນນີ້ກໍບໍ່ແນ່ໃຈດອກວ່າເຂົາຊິເອົາຊີ້ນງົວຊີ້ນຄວາຍຂ້າມກັບໄປກັບມາເນາະ ເພາະວ່າຕອນນີ້ເຈົ້າໜ້າທີ່ເຂົາເຈົ້າກໍມີການຄວບຄຸມບໍ່ໃຫ້ມີການເຄື່ອນຍ້າຍ ບໍ່ວ່າຈະເປັນສັດເປັນໆ ຫຼືວ່າເນື້ອສັດເນາະ ທີ່ວ່າເປັນເນື້ອງົວເນື້ອຄວາຍເນາະ. ໂຕນີ້ກໍຕ້ອງປ້ອງກັນເດັດຂາດເນາະ ໃຫ້ມັນຈົບຢູ່ທີ່ດຽວ ບໍ່ໃຫ້ມັນແຜ່ລະບາດໄປພື້ນທີ່ອື່ນ ເພາະວ່າມັນຊິຍາກຕໍ່ການຄວບຄຸມ. ຖ້າຫາກວ່າເຮົາສົງໄສເນາະ ໃນກໍລະນີເຮົາສົງໄສວ່າເຮົາຕິດເຊື້ອແລ້ວເນາະ ໃຫ້ປະສານງານຫາໜ່ວຍງານທີ່ກ່ຽວຂ້ອງ ກໍຄືສາທາລະນະສຸກທີ່ວ່າຢູ່ໃກ້ບ້ານເນາະ ໃຫ້ແພດໝໍເຂົາເຈົ້າເຂົ້າມາກວດ ຫຼືວ່າໃຫ້ເຂົ້າມາເກັບຕົວຢ່າງ ແລ້ວກໍກັກໂຕຕົວເອງໄວ້ກ່ອນ ຢ່າໄປໃກ້ຊິດກັບຄົນໃນຄອບຄົວ. ຖ້າເຖິງຂັ້ນວ່າມີກໍລະນີຈ້ຳໆຂຶ້ນມາເນາະ ຫຼືວ່າມີແບບວ່າຜິວໜັງມັນພອງໆນ້ຳຂຶ້ນມາ ໃຫ້ລະມັດລະວັງເລີຍ ບໍ່ໃຫ້ໄປໃກ້ຊິດກັບຄົນໃນຄອບຄົວ ຢ້ານມັນແຜ່ລະບາດໄປໃສ່ຄົນໃນຄອບຄົວ. ຕ້ອງໃຫ້ແພດໝໍເຂົ້າມາກວດຢ່າງລະອຽດກ່ອນ ເພາະວ່າໂຕນີ້ມັນເປັນພະຍາດຮ້າຍແຮງ ຢູ່ໃນການຄວບຄຸມພິເສດຂອງສາທາລະນະສຸກເນາະ. ສະນັ້ນທຸກຄົນຕ້ອງໃຫ້ຄວາມຮ່ວມມື. ຊ່ວງນີ້ຂໍໃຫ້ທຸກຄົນຊ່ວຍກັນເຝົ້າລະວັງເນາະ ແລ້ວກໍງົດການບໍລິໂພກເນື້ອງົວໄປກ່ອນເນາະ ເປັນສິ່ງທີ່ດີທີ່ສຸດ ເພາະວ່າຖ້າວ່າມັນເກີດແລ້ວ ເຮົາຄວບຄຸມໄດ້ໃນພື້ນທີ່ແຄບໆນີ້ ມັນກໍຈະຈົບລົງເທົ່ານັ້ນ ແຕ່ຖ້າວ່າມັນແຜ່ລະບາດໄປໄກນີ້ ມັນຈະຍາກຕໍ່ການຄວບຄຸມເນາະ. ອັນນີ້ຊ່ວຍໆກັນທຸກຄົນ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມັກດື່ມມັກເມົາ ເຮົາຮູ້ຢູ່ແລ້ວ ລິດແອລກໍຮໍນີ້ມັນທຳລາຍເຊວຕັບເຮົາໂດຍກົງເນາະ. ເວລາເຮົາກິນກາງຄືນຕື່ນເຊົ້າມານີ້ ເຮົາຮູ້ສຶກວ່າບໍ່ສ່ວງເນາະ ສະແດງວ່າຕັບເຮົາເຮັດວຽກບໍ່ເຕັມທີ່ ສະແດງວ່າຕັບເຮົານີ້ກຳຈັດລິດແອລກໍຮໍບໍ່ໄດ້ ຍ້ອນວ່າຕັບເຮົາອ່ອນເພຍ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ແລະກໍຂໍຝາກເນາະ ສຳລັບຄົນລາວເຮົາ ກໍຄືຕອນນີ້ເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍເປັນກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.